ບາຍດີຕອນເຊົ້າວັນອັງຄານ ທີ 29 ເດືອນ 10 2019 ສັ່ງອ້ອຍຈາກອຸດອນທານີ ເປັນອ້ອຍສຸພັນ ແລ້ວກໍອ້ອຍສິງກະໂປ ເພື່ອທີ່ວ່າມາທົດລອງປູກເຮັດພັນປີໜ້າ ໃນລາຄາ 1,100 ບາດ. ຕັ້ງໄດ້ເປັນອາທິດແລ້ວລະ ມຸກດາຫານ ທຳມຸກດາຫານ ມື້ວັນສຸກນະ ນີ້ເປັນແຕກໜໍ່ແລ້ວ. ນີ້ໜ້າຊິເປັນສິງກະໂປ ອ້ອຍສິງກະໂປຕົວນີ້ ອ້ອຍສຸພັນຕົວນີ້. ທົດລອງ ລອງເບິ່ງ ຕຽມຫຼຸມໄວ້ຮຽບຮ້ອຍລະ. ຕົວນີ້ປູກໄວ້ໜ້າບ້ານ ຈັກຫຼຸມໜຶ່ງ ຈະລົງປູກຢູ່ສວນຫຍ້າແດ່. ມັນກໍແຕກໜໍ່ແດ່ເລີຍ ແຕກໜໍ່ແຕກຮາກແດ່. ແກະເປືອກມັນອອກກ່ອນ ເພື່ອວ່າໃຫ້ມັນແຕກໜໍ່ໄວ. ຕາຕົວນີ້ ຂຶ້ນຢູ່ບໍ່ເນາະ? ເອົາ ລອງເບິ່ງ. ສິງກະໂປ ຕົວນີ້ອ້ອຍສິງກະໂປ ສິງກະໂປ ຄັນ ສຳລັບຄັນນ້ຳ ປູກເຮັດຖອນພັນມັນປີໜ້າ. ລອງເບິ່ງອີກ 2-3 ເດືອນ ຫຼືວ່າເບິ່ງ ຊິອັບເດດໃຫ້ເບິ່ງອີກເທື່ອໜຶ່ງ ວ່າມັນໄດ້ຜົນແນວໃດແນວໃດ. ແລ້ວຫຍ້າກົບນຳ ເພື່ອບໍ່ໃຫ້ອັນນັ້ນນະ ປົກໄວ້ ກັນແດດກັນຫຍັງນະ. ລົງໄປສວນຈຶ່ງຊິຖ່າຍອີກເທື່ອໜຶ່ງ.